ບາຍດີເດີ ສຸຂູສຸຄົນ ມາພົບກັນຄືເກົ່າ. ມື້ນີ້ເຮົາຊິພາທຸກຄົນນັ້ນໄປຢ້ຽມຊົມ ຫຼື ການໄປເກັບເຄື່ອງຂອງບ່າວພີບ້ານນອກເດີ. ໃນການໄປມື້ນີ້ຫັ້ນ ພົບອຸປະສັກໜ້ອຍໜຶ່ງ ນັ້ນກໍຄືຝົນຕົກ. ຝົນຕົກກໍບໍ່ຄ່ອຍແຮງປານໃດເນາະ ແຕ່ວ່າການໄປຫັ້ນມັນຄ່ອນຂ້າງລຳບາກ ເພາະວ່າລົດເຮົາບໍ່ຄ່ອຍມີເນາະ. ຂີ່ລົດໄປ ໄປ ໄປ ໄປແລ້ວກໍ ເຮົາຂີ່ລົດໄປ ແຕ່ວ່າຝົນມັນຕົກແຮງ ແຕ່ວ່າທາງຮ້ານເຂົາເຈົ້າບໍ່ມີໄຟ ຮ້ານເຂົາເຈົ້າບໍ່ໄດ້ເປີດຮ້ານເທື່ອ. ດຽວເທື່ອໜ້າເຮົາຊິມາຖ່າຍການເກັບເຄື່ອງຂອງເຮົາໃຫ້ເບິ່ງເນາະ ວ່າການເກັບເຄື່ອງຂອງເຮົານັ້ນຊິເປັນແນວໃດ. ແຕ່ວ່າມື້ນີ້ເຮົາຂໍພຽງສ່ຳນີ້ກ່ອນ, ມື້ໜ້າເຮົາ